ສະບາຍດີເດີເນາະ ພໍ່ແມ່ພີ່ນ້ອງ ມາສວນຄືເກົ່າພີ່ນ້ອງເອີຍ. ເລີ່ມແລ້ວນະພີ່ນ້ອງເນາະ ເລີ່ມແປງຮົ້ວ ແປງຮາວ ແປງປະຕູ ລັດງົວ. ແຖວນີ້ເຂົາເຈົ້າລ້ຽງງົວຫຼາຍ. ເສັ້ນທາງທາງຫຼັງເຮົາເປັນເສັ້ນທາງເຂົາເຈົ້າໄປເຂື່ອນໄຟຟ້າເນາະ ຂອງເອກະຊົນນັ້ນແຫຼະ ເຂົາເຈົ້າມາເຮັດຢູ່ເໜືອຫັ້ນ ແລ້ວກະມີທາງຊາວບ້ານເຂົາເຈົ້າມາລ້ຽງງົວຢູ່ແຖວນີ້. ແຕ່ລະປີເຂົາເຈົ້າກໍລ້ຽງງົວຢູ່ນີ້ແຫຼະ ດິນໂຕນີ້ເນາະ ດິນໂຕນີ້ກໍຄັກໄດ໋ພີ່ນ້ອງ. ໂອ້ ຮອດ 50 ໄຮ່ພຸ້ນບໍ່ໂຕນີ້ນີ້ ແຕ່ວ່າມັນຊັນນະ ແຖວນີ້ມັນຊັນ. ບ່ອນທຳມະດາ ບ່ອນຄັກໆກໍມີນີ້ ແຖວເຮົາລົງໄປເດນີ້ ດິນດີຂະໜາດ. ເຈົ້າຂອງເຂົາເຈົ້າວ່າຊິປູກຢາງພາລາວ່າຊັ້ນ ເຂົາເຈົ້າກໍມາຖາງພ້ອມກັນນີ້ແຫຼະ ແຕ່ວ່າຂອງເຮົາແມ່ນຢູ່ຝັ່ງນັ້ນເນາະ ພໍ່ແມ່ພີ່ນ້ອງ. ນ້ຳກໍເອົາມາກິນ ເອົາແຕ່ບ້ານມາກິນ. ກະມື້ນີ້ຄູຄິວກັບສ່ຽວອີກຄົນໜຶ່ງຄືເກົ່າ ມາຂຸດຂຸມນະ ເອົາຈັກເຈາະຂຸມ ກຽມປູກກາແຟຄືເກົ່າ ເໝືອນເດີມນັ້ນແຫຼະ. ຂໍກຳລັງອົກກຳລັງໃຈເດີພີ່ນ້ອງເດີ. ນີ້ໆໆ ຂອບໃຈຫຼາຍໆເນາະ FC ທີ່ຄອມເມັນໃຫ້ຄຳແນະນຳຕ່າງໆນານາ ກ່ຽວກັບການເຮັດສວນກາແຟຂອງຄູຄິວ ພໍ່ແມ່ພີ່ນ້ອງເອີຍ. ກໍຄືຄູຄິວກໍເປັນຄັ້ງທຳອິດເລີຍ ແບບປະສົບການກໍບໍ່ເຄີຍມີເນາະ. ແລ້ວກໍອີກຢ່າງຢູ່ບ້ານເຮົາກໍປະສົບການທີ່ເຮົາຈະໄປຫາມາກໍຍາກ ແບບບໍ່ເຄີຍມີຄົນໃດເຮັດສວນກາແຟນະພີ່ນ້ອງເນາະ. ຈະມີກໍມີແຕ່ເຂົາເຈົ້າເຮັດຢູ່ບ່ອນອື່ນເນາະ ກໍໄປເຫັນມາຊື່ໆ ກໍລອງສຶກສາມາເບິ່ງເນາະ ລອງສຶກສາມາໄລຍະໜຶ່ງ. ສຳລັບຄວາມສູງຂອງດິນເຮົາເດ້ພີ່ນ້ອງ ຢູ່ຝັ່ງນັ້ນນະເນາະ ຄວາມສູງຫັ້ນຢູ່ລະດັບ 600 ຫາ 800 ແມັດພີ່ນ້ອງເນາະ ສູງຈາກລະດັບນ້ຳທະເລ. ໂຕສູງໆ ໂຕທາງເທິງພຸ້ນເລີຍ ໂຕຈອມເຂົາພຸ້ນເລີຍ ກໍຢູ່ເກືອບຮອດ 800 ເກືອບຮອດ 800 700 ກວ່າແມັດ. ໂຕທາງຕີນນີ້ກໍ 700 ຕົ້ນໆ 600 ປາຍນັ້ນລະພີ່ນ້ອງເນາະ. ຢູ່ລະດັບ 6 ຫາ 700 ຫາ 800 ແມັດ. ຄິດວ່າມັນໜ້າຈະເປັນຢູ່ດອກພີ່ນ້ອງເນາະ ຄິດວ່າຊິໄດ້ ແຕ່ວ່າກໍຊິລອງເບິ່ງຫັ້ນແຫຼະເນາະພີ່ນ້ອງເນາະ ຊິລອງເບິ່ງ ບໍ່ລອງກໍບໍ່ຮູ້. ເສຍດາຍແຕ່ຖະໜົນຫົນທາງນີ້ແຫຼະເນາະ. ປີນີ້ກໍເປັນປີທຳອິດເດ້ ເຂົາເຈົ້າມາຈົກ ເຂົາເຈົ້າມາດຸດໃຫ້ ກະເປັນເສັ້ນທາງທະລຸໃໝ່ເນາະພີ່ນ້ອງເນາະ. ມັນກໍຊິບໍ່ແໜ້ນ ມັນກໍຊິບໍ່ໜາ ມັນກໍຊິຊັນ ມັນກໍຊິຄົດຊິໂຄ້ງຫັ້ນແຫຼະ. ລໍຖ້າຫຼາຍຟ້າຫຼາຍປີມາ ຄ່ອຍປັບ ຄ່ອຍແປງ ຄ່ອຍປ່ຽນໄປເນາະ. ລົດກໍຄືວ່າຫັ້ນແຫຼະ ລົດຕາງແກ່ກາແຟມັນກໍລົງໄປນີ້ ກໍໄປຮອດນ້ຳຊື່ໆ ຂຶ້ນໄປຝັ່ງນັ້ນກໍບໍ່ໄດ້ຫັ້ນນະພີ່ນ້ອງ. ດຽວຄູຄິວຖ່າຍໃຫ້ເບິ່ງຄັກໆບາດໜຶ່ງເນາະ ຖະໜົນຝັ່ງນັ້ນນະພີ່ນ້ອງ. ແຕ່ວ່າຝັ່ງນີ້ແທ້ໂອເຄ ຝັ່ງນີ້ນີ້ ລົດຈັກລົງໄປໄດ້ ລົດພວກລົດຊິງລົງໄປໄດ້ເນາະ ລົດ 4 ຄູນ 4 ຄູນໄປໄດ້ນະ ແຕ່ຝັ່ງນັ້ນ 4 ຄູນ 4 ຂຶ້ນບໍ່ໄດ້ມື້ນັ້ນເນາະ. ນີ້ຝັ່ງນີ້ກໍ ມັນກໍຢາກຊັນຢູ່ໃດ໋ນີ້ ຕໍ່ໄປທາງໜ້າເຮົານີ້ຊັນແດ່ ເວລາຝົນຕົກມາມັນກໍເຊາະລົງມາຈັ່ງຊີ້ເນາະ. ອັນນີ້ຝົນຫາກໍຕົກບໍ່ຫຼາຍຫາໃດ໋ ຄັນຝົນຕົກຫຼາຍຫາມັນກໍຄືຊິຫຼາຍກວ່ານີ້ເນາະ. ມັນເປັນທາງໃໝ່ແດ່ ແລ້ວກໍມັນບໍ່ມີຮ່ອງລະບາຍນ້ຳເທື່ອນະ. ລົດກໍລົງມາຮອດນີ້ ພໍ່ແມ່ພີ່ນ້ອງ ມື້ນັ້ນກໍເນາະ ນີ້ຮອຍລົດກຳລັງຊິຂຶ້ນໄປ ແກ່ເບ້ຍກາແຟເຮົາຂຶ້ນໄປ ລົດໄປຄ້າງຢູ່ຫັ້ນ ກໍເລີຍຖອຍມາປະໄວ້ນີ້ເນາະ. ແຕ່ວ່າກາແຟເອົາຂຶ້ນໄປແລ້ວ ເອົາຂົນໆຂຶ້ນໄປ ບໍ່ແມ່ນຂອງງ່າຍເດ້ເນາະ. ນີ້ລົດຈັກມາກໍມາຈອດຢູ່ນີ້ກ່ອນ. ມັນກໍຊິວ່າຊັນບໍ່ ມັນກໍບໍ່ໄດ້ຊັນພໍປານໃດຫັ້ນລະພີ່ນ້ອງ ແຕ່ວ່າມັນເປັນດິນນີ້ ມັນເປັນດິນຫີນແຮ່ ນີ້ມັນມີ ນີ້ ຄືມັນບໍ່ທັນແໜ້ນພີ່ນ້ອງເນາະ. ນີ້ມີຂີ້ຝຸ່ນ ມີຫີນເມັດນ້ອຍໆນີ້ເນາະ. ນີ້ເປັນແນວນີ້ນີ້ ລົດມາແລ້ວມັນຄວັດນະພີ່ນ້ອງ ຂຶ້ນບໍ່ໄດ້. ລຳບາກແຕ່ບ່ອນນີ້ແຫຼະ. ອັນນີ້ກໍອີ່ພໍ່ກໍແປງລັດງົວຄືກັນ. ບ່ອນນີ້ກໍຝົນຕົກຫວ່າງນັ້ນມາກໍດິນຖະຫຼົ່ມມາເນາະ ອີ່ພໍ່ກໍເອົາທີມງານ ເອົາຄົນງານແຫຼະມາຂຸດອອກ. ເບິ່ງແມ ໝາກຫີນລ້ວນໆ. ນີ້ ມີ FC ຖາມວ່າລົດຊິງຂຶ້ນໜ້າຈະໄດ້ວ່າຊັ້ນ. ຢູ່ບ້ານເຮົາມີລົດຊິງຄັນໜຶ່ງ ອີ່ແມ່ກໍໄປຖາມເຂົາເຈົ້າແລ້ວ ເຂົາເຈົ້າບອກວ່າດຽວຊິມາເບິ່ງທາງກ່ອນ. ນີ້ ອີ່ພໍ່ລອບຄອບຂະໜາດ ເຮັດປະຕູຮົ້ວຢູ່ເທິງພຸ້ນແລ້ວ ບ່ອນລົງມາແລ້ວ ມາເຮັດຢູ່ນີ້ອີກ ກັນງົວ ເພື່ອຖ້າງົວລົງມາເນາະ ມັນກໍຊິມາຕັນຢູ່ນີ້ ມັນກໍຊິຂຶ້ນໄປຍາກໄດ້ໜ້ອຍໜຶ່ງ. ຢ້ານແຖວນີ້ພີ່ນ້ອງ ຄັນລົດຂຶ້ນມາໄດ້ ບ່ອນຫັ້ນລົດຂຶ້ນມາໄດ້ເນາະ ຢ້ານບ່ອນນີ້ຂຶ້ນໄປນັ້ນແຫຼະນີ້. ບ່ອນນີ້ກໍຄືງ່າຍໆ ພີ່ນ້ອງ ມັນເປັນອັນນີ້ ກະດານຫີນນະ ເບິ່ງ ກະດານຫີນມັນຈະເປັນແບບ ມັນແບບ ມັນເປັນ ຈະວ່າຈັ່ງໃດວະ ມັນບໍ່ໄດ້ເປັນແບບເປັນຕາຝັ່ງນະ ແບບມັນເນີນມາຈັ່ງຊີ້ນະເນາະ. ນີ້ ຖ້າອັນນີ້ນີ້ ລົດແມັກໂຄເຂົາເຈົ້າຂຸດລົງໄປກໍຈະໄດ້ອັນກະດານຫີນນັ້ນແບບເຈີດລົງໄປອີກ ມັນໄປຕາມພູເລີຍນະ. ຄິດວ່າຈົກລົງໄປເລິກແລ້ວຊິໄດ້ທາງໃຫຍ່ ບໍ່ແມ່ນ ຈົກລົງໄປເລິກກໍແຮ່ງໄດ້ທາງນ້ອຍຄືເກົ່ານີ້ແຫຼະ ເພາະວ່າກະດານຫີນມັນລົງໄປຄືຈັ່ງຊີ້ນະ. ນີ້ເນາະ ກະຕອນນັ້ນໂຊເຟີລົດເຂົາເຈົ້າຈົກລົງໄປເລິກເຕີບແຖວໆນີ້ນະ ແຕ່ວ່າມັນບໍ່ມີທາງ ຈົກລົງໄປສ່ຳໃດມັນກໍໝົດໄປສ່ຳນັ້ນ. ເຂົາກໍເລີຍຈົກເອົາດິນຢູ່ເທິງຫັ້ນມາຖົມ ໂຕນີ້ຫັ້ນເປັນດິນທີ່ຖົມຄືນຊື່ໆ ແຖວນີ້ນີ້ເນາະ ເປັນດິນທີ່ຖົມຄືນ ມັນກໍເລີຍເຮັດໃຫ້ລົດມາລຳບາກ ນີ້ ແຖວນີ້ ນີ້ ຂຶ້ນນີ້ຊິໄດ້ບໍ່ ລົດຊິງກໍໄດ້. ແຖວນີ້ກໍເປັນຂຸມເປັນອັນນັ້ນໝົດແຫຼະ ຂຸດໃສ່ໄມ້ຊື່ໆນີ້ ດິນນີ້ກໍນີ້ ຄັນລົດມາພົ້ນຫົວດອຍຫັ້ນກໍໂອເຄແລ້ວ ໄປທາງເທິງກໍສະບາຍແລ້ວ. ຍັງບໍ່ທັນປູກອີ່ສັງໃສເທື່ອ ຫຍ້າເລີ່ມຂຶ້ນລະພີ່ນ້ອງເອີຍ ເລີ່ມຂຽວ ເລີ່ມຂຽວລະ. ໂອ້ ມັນງ່າຍນະ ຕິວນ້ຳຂຶ້ນນີ້ກໍໄດ້. ນີ້ແຖວນີ້ກໍໝາກຫີນເຄາະເລາະເຄາະແຫຼະ ລົດຈັກຂຶ້ນມາລອງລົ້ມບໍ່ແມ່ນເນາະ ຫົວເຂົ່າບໍ່ທະເລີະນີ້. ປ້າໂທ້ ກວ່າຊິຮອດພີ່ນ້ອງເອີຍ. ແນເບຍກາເຟວ່າ ປ້າຫັ້ນບໍ່ໄດ້ເບິ່ງຊ້ຳເນາະ ຕອນແລງກັບແລ້ວຄ່ອຍເບິ່ງ. ຝາກໃຫ້ເຂົາເຈົ້າຫົດໃຫ້ ຫົດນ້ຳເນາະ ເຂົາເຈົ້າບົກຄອງມື້ນີ້ແລ້ວແຫຼະ ມື້ນີ້ນີ້ ນີ້ ເຂົາເຈົ້າບົກຢູ່ຫັ້ນແລ້ວ. ຈັກໜ້ອຍໄປນັບເບິ່ງວ່າໄດ້ຈັກຂຸມເນາະ ສຳລັບແມ່ນຫຍັງ ເຂົ້າລູກກາງນີ້ ມັນໄດ້ຈັກຂຸມ. ເບິ່ງເຂົາເຈົ້າກິນຫຍັງຢູ່ຈັ່ງໃດວະ ກິນໄຂ່ມົກ. ໂອ້ຍ ກິນເຫີໄດ້ວະ ກິນອັນນັ້ນນະ ກິນແກງຂາມົກເດີ. ໂອ້ໂທ້ ແມງເຜິ້ງ ເຂົ້າເຢັນ. ມົນ ກິນຫຍັງ? ຕູ້ກິນແດ່. ຢູ່ຄົກ ອາຈາ ກິນແຈ່ວໄດ໋. ອູ້ ແຈ່ວເຜັດດິບ ດຽວແຈ່ວເຜັດປົ່ນ. ກິນນົມເຂົາໄດ້ເລີຍ. ໄປໄວ ຫອຍລຽນສາຍລາຍຢູ່ພຸ້ນເນາະ. ມື້ນີ້ກໍອອກງານກໍຄືຈັກເຄື່ອງໃໝ່ເໝືອນເດີມ ເພາະວ່າຈັກເຄື່ອງເກົ່າເຮົາໃຊ້ການບໍ່ໄດ້ ສາຍນ້ຳມັນແຕກເນາະ ໂຕນີ້ແຕກ ນີ້ ໂຕນີ້ແຕກ ນີ້ ໂຕນີ້ນີ້ ບີບນ້ຳມັນອອກ ນີ້ ມັນກໍເລີຍບໍ່ຕິດພີ່ນ້ອງເອີຍ. ມີອັນໃໝ່ມາປ່ຽນພຸ້ນແຫຼະ. ປາໂຕ ເຄື່ອງຫ້ອຍໃສ່ຫຼາຍຢູ່ນີ້. ເອ ມື້ໃດວ່າຈະຊື້ຜ້າຢາງມາໃສ່ອັນນີ້ກໍຄິດບໍ່ອອກ ມາຮອດຈຶ່ງຄິດອອກພີ່ນ້ອງເອີຍ. ພຸ້ນ ຄືມື້ເຈາະເທິງພຸ້ນແຫຼະ ມື້ນັ້ນເຮົາເຈາະຮອດຕໍດຳໆຫັ້ນ. ມາມື້ໃໝ່ກໍວຽກໃໝ່ເລື້ອຍໆ ພີ່ນ້ອງເນາະ ບໍ່ຮູ້ຊິແລ້ວມື້ໃດ. ໃນມື້ນີ້ກໍຄືເລີ່ມຕົ້ນເຈາະນີ້ໄປຄືເກົ່າ ເພາະວ່າມື້ນັ້ນເຮົາເຈາະຮອດນີ້ເດ້. ເບິ່ງ ກູຄິວໃຫ້ເບິ່ງເດີນີ້ ດິນແຖວນີ້ມັນມີເປັນແຖວດອກເນາະ ແຖວນີ້ມັນເປັນໝາກຫີນນີ້ ຄືເຂົາເຈົ້າຈົກທາງກະດິນປະມານ 20 ເຊັນຊື່ໆເນາະ ລົງມາກໍເປັນໝາກຫີນໝົດແລ້ວ. ເຮົາເຈາະຮອດນີ້ ໂອ້ ບໍ່ໄດ້ໝາກຫີນກໍຄ່ອນຂ້າງລຳບາກຫັ້ນແຫຼະ. ນີ້ ວັນນີ້ມື້ກ່ອນເນາະ ເຮົາເຈາະຮອດນີ້ ມື້ວັນຊືນ ເພາະວ່າມື້ວັນນີ້ຄູຄິວກໍບໍ່ໄດ້ມາ ມີວຽກ ຄາວຽກເນາະ. ນີ້ ເຈາະແຖວນີ້ນີ້ 50 ປາຍຕົ້ນເດ້ ແຖວນີ້ເນາະ ແຖວລຸ່ມກໍ 50 ປາຍ ແລ້ວກໍລົງໄປກໍຈະຫຼຸດໄປ 50 ຕົ້ນໆ ແລ້ວກໍ 40 ລົງໄປພຸ້ນ ແຖວນັ້ນ 20 ຕົ້ນ ເພາະວ່າມັນໜ້ອຍໄປໜ້ອຍໄປເດ້ເນາະ. ຄູຄິວຈະໃຫ້ໝູ່ຄູຄິວເຈາະຖ້າກ່ອນເນາະ ເຈາະຖ້າກ່ອນ ສ່ວນຄູຄິວຊິເມືອອັນນີ້ພີ່ນ້ອງເນາະ ນີ້ຊິຂຶ້ນໂຕພູໂຕກາງນີ້ ເມືອນັບ ເພາະວ່າມື້ນີ້ຫັ້ນທີມງານເຂົາເຈົ້າທີ່ມານອນຢູ່ຖຽງມາບົກອັນນີ້ພີ່ນ້ອງ ໜ້າຈະຮອດ 10 ຄືນແລ້ວບໍ ໜ້າຈະຮອດ 10 ຄືນແລ້ວແຫຼະ ເຂົາເຈົ້າມານອນນະ ເຂົາເຈົ້າບອກວ່າມື້ນີ້ນີ້ແລ້ວໆ ວ່າຊັ້ນເນາະ. ກໍເລີຍຊິມານັບຂຸມ ດຽວຄູຄິວກັບທີມງານເຂົາເຈົ້າອີກຄົນໜຶ່ງ ນັບຂຸມເບິ່ງວ່າມັນໄດ້ຈັກຂຸມເນາະ ເລີ່ມຕົ້ນຈາກຫົວພຸ້ນແຫຼະ ຍ່າງຂຶ້ນໄປຫົວພຸ້ນແຫຼະ. ແຖວໃດເຈາະໄດ້ກໍເຈາະເນາະພີ່ນ້ອງເນາະ. ນີ້ຄືແຖວຈັ່ງຊີ້ເຮົາກໍເຈາະແລ້ວນີ້ ແຕ່ວ່າມີໝາກຫີນເດ້ ບັດນີ້ກໍ ໂອ້ ເຂົາເຈົ້າໜ້າຈະເຈາະບໍ່ໄດ້ດອກ ຂຸດປູກໄດ້ນີ້ ແຖວນີ້ເນາະ. ກໍຖືວ່າເຈາະນີ້ແມ່ນເຈາະມາຮອດນີ້ແຫຼະ ແລ້ວກໍແຖວນີ້ລົງໄປ ເຈາະໝົດແລ້ວ ຍັງແຕ່ພູໜ່ວຍເໜືອເນາະ. ພູໜ່ວຍເໜືອກໍຄືເຮົາໃຫ້ເຂົາເຈົ້າບົກລົງມາຮອດບ່ອນຫັ້ນແລ້ວກໍພໍແລ້ວ ທາງລຸ່ມເຮົາກໍເຈາະເອົາ. ໂຕນີ້ກໍແລ້ວໆເນາະ ແລ້ວໆ ໝາຍຄວາມວ່າເຂົາເຈົ້າບົກໂຄງແລ້ວ ເຂົາເຈົ້າຂຸດຂຸມໃຫ້ພ້ອມນະ. ແລ້ວຍັງໂຕເທິງ ໂຕເທິງໂຕນັ້ນ ກັບໂຕນີ້ກໍຂຶ້ນໄປເທິງກໍ ໂອ້ ຫຼາຍເຕີບ. ດຽວຄູຄິວພາຂຶ້ນໄປເບິ່ງ ໄປນັບຂຸມກ່ອນ ວ່າມັນຊິໝົດເງິນໄປເທົ່າໃດເນາະ ສຳລັບພູໜ່ວຍນີ້ນະ. ຄວາມຈິງແທ້ ເພື່ອຄວາມສະດວກສະບາຍແທ້ ເຮົາຢາກໃຫ້ເຂົາເຈົ້າບົກໝົດໂອພີ່ນ້ອງ ແຕ່ວ່າມັນແພງໂພດ ຄືຄ່າໃຊ້ຈ່າຍຫຼາຍໂພດ. ຂຸມໜຶ່ງຢູ່ 8,000 ກີບ ບໍ່ຮູ້ວ່າຈັກບາດ 10 ປາຍບາດພີ່ນ້ອງເນາະ. ນະ ເຂົາເຈົ້າບົກໂຄງໄປຈັ່ງຊີ້ ເພື່ອໃຫ້ມີບ່ອນຢຽບບ່ອນໄຕ່ຫັ້ນແຫຼະ ແລ້ວກະຂຸດຂຸມນີ້ ຂຸດຂຸມນີ້ ຂຸດຂຸມນີ້ ລະຫວ່າງ 3 ແມັດ 3 ແມັດນະ ຄືມັນຊັນພີ່ນ້ອງ ເຮົາຈະໃຫ້ເຂົາເຈົ້າຂຸດເອົາເນາະ. ນີ້ຄືຈັ່ງຊີ້ນີ້ ຂຶ້ນໄປກໍລຳບາກນີ້. ຄັນມີເງິນພໍນີ້ພີ່ນ້ອງ ເຮົາໃຫ້ເຂົາເຈົ້າຂຸດເບິດເລີຍນີ້ຄັກໂອ. ເວລາປູກເວລາອີ່ສັງມາ ເຮົາສາມາດໄປໄດ້ສະດວກສະບາຍ. ໂອ້ ເນາະ ຄືຈັ່ງຊີ້ ຊັນໆ ເຂົາເຈົ້າກໍບົກໄດ້ໜ້ອຍໆຊື່ໆ ເພາະວ່າມັນມີໝາກຫີນເນາະ ເຂົາເຈົ້າກໍສຸດຄວາມສາມາດແລ້ວ. ນີ້ຄືຈັ່ງຊີ້ກໍບົກບໍ່ໄດ້. ດຽວຊິພາໄປນັບເບິ່ງພີ່ນ້ອງເອີຍ. ອັນນີ້ກໍຫາກສະບາຍເນາະ ເວລາປູກມາຫາກະ ຝົນຕົກມາ ພວກຂີ້ຝຸ່ນຂີ້ດິນກໍຈະໄຫຼເຂົ້າເຕັມນີ້ແຫຼະ. ເຮົາກໍຊິມາປູກ ເຮົາກໍມາຂຸດໆອີກໜ້ອຍໜຶ່ງ ເອົາໄມ້ເອົາຫຍັງເຈາະລົງກໍໄດ້ ປູກເລີຍ. ໂທ້ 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 ເຂົາເຈົ້າກໍສີ່ຄົນມານອນນີ້ ຜູ້ຍິງທັງໝົດເລີຍພີ່ນ້ອງ ມານອນນີ້ ນອນເມົາເລີຍ ສະເພາະພູໜ່ວຍນີ້ນະ ຮອດ 10 ຄືນ 10 ປາຍຄືນພຸ້ນບໍ ເຂົາເຈົ້າມານອນນີ້. ເອົາເຂົ້າເອົານ້ຳມານອນມາກິນຢູ່ພີ້. ຄວາມຈິງແທ້ມີຫຼາຍຄົນ ເຂົາເຈົ້າຢາກມາເໝົາເຮັດນີ້ ແຖວນີ້ເຂົາເຈົ້າກໍວ່າຊິມາຂຸດເບິດນີ້ແຫຼະ ແຕ່ເຮົາບໍ່ໄຫວ ເຮົາບໍ່ໄຫວເນາະ. ສຳລັບອັນຄົນທີ່ມາເຈາະຊ່ວຍເຮົາກໍຄືຈັກເຈາະກໍຈັກຂອງເຮົາ ແລ້ວກໍນ້ຳມັນເຮົານະພີ່ນ້ອງ. ຈ້າງເຂົາເຈົ້າມື້ລະ 250,000 ເຂົາເຈົ້າກໍບໍ່ຢາກມາແລ້ວເນາະ. ຄົນທີ່ມາເຂົາເຈົ້າກໍຢາກເອົາ 300,000 ນັ້ນນະ. ຂຶ້ນໄປນັບເທິງກ່ອນພີ່ນ້ອງເອີຍ. ເບິ່ງໄວ້ພີ່ນ້ອງ ແຖວເທິງໆ ພີ້ນະ ເໝືອງຫີນໂຄດໆ ເລີຍ. ອັນນີ້ຮູ້ວ່າເອົາຈັກເຈາະບໍ່ໄດ້ແລ້ວໂຕນີ້ເນາະ ຈັກເຈາະກໍບໍ່ລົງເນາະ. ເຂົາເຈົ້າກໍພະຍາຍາມຂຸດໃຫ້. ນີ້ ແຖວນີ້ໝາກຫີນ ໂອ້ ໝາກຫີນກອງອັນນີ້ ປົນເປກັນໄປນະພີ່ນ້ອງ. ບ່ອນທີ່ມີດິນລ້າໆ ກໍດິນລ້າໆ ດິນສົດໆ ກໍຄັກຢູ່. ບ່ອນທີ່ມີໝາກຫີນກໍມີແຕ່ໝາກຫີນ. ຝັ່ງນີ້ຊັນຫຼາຍ ຝັ່ງນີ້ນີ້ ຖ້າເຂົາເຈົ້າບໍ່ຂຸດນີ້ຄື ເວລາຝົນຕົກມາ ມື່ນນີ້ ກິ້ງລົງໄປຮອດຫ້ອງພຸ້ນແຫຼະ. ຝັ່ງນັ້ນກໍຄືກັນເນາະພີ່ນ້ອງເນາະ. ນີ້ແຖວເຄິ່ງກາງກໍຊັນລົງມາບໍ່ຮອດຫັ້ນ ກໍມັນກໍພຽງແລ້ວ. ແຕ່ວ່າແຈພີ້ນີ້ຊັນ ຊັນລົງມາພີ້. ກູຄິດວ່າໃຫ້ແຕ່ເຂົາເຈົ້າບົກໄປຮອດຫັ້ນ ຮອດຫັ້ນຊື່ເນາະ. ໂຕເໜືອເພິ່ນກໍຊັນຄືກັນ ແຕ່ວ່າຊິລອງເອົາຈັກເຈາະເບິ່ງກ່ອນ. ຄັນເຈາະບໍ່ໄດ້ແລ້ວຄ່ອຍວ່າກັນໃໝ່ພີ່ນ້ອງເນາະ. ດຽວຂຶ້ນເມືອນັບ ຂຶ້ນເມືອນັບບັດນີ້. ເຫັນເຂົາເຈົ້າປູກກາແຟເນາະ ຢູ່ທາງໃຕ້ ຢູ່ທາງປາກຊ່ອງ ບໍລິເວນພີ່ນ້ອງ ເຂົາເຈົ້າປູກອາຣາບິກາ. ດິນເຂົາເຈົ້າດີນະພີ່ນ້ອງເນາະ ແບບມັນບໍ່ໄດ້ເປັນເຂົາຄືເຮົາ ດິນເປັນທົ່ງພຽງ ເປັນພູພຽງຈັ່ງຊີ້. ເຂົາເຈົ້າ ເຫັນເຂົາເຈົ້າເອົາລົດໄຖໄປໄຖ ພວກຕໍເຕີອະໄລ ເຂົາເຈົ້າໄຖອອກເບິດ ແລ້ວກະດິນມັນກໍແບບຈະປີ້ນຂຶ້ນເນາະພີ່ນ້ອງເນາະ ມັນຈະເປັນດິນດີອີກ. ແຕ່ວ່າຂອງເຮົານີ້ ບໍ່ມີຄວາມສາມາດທີ່ຈະເອົາລົດໄຖມາໄຖຂຶ້ນໄດ້ພີ່ນ້ອງເນາະ. ຕໍພວກນີ້ກໍບໍ່ມີຄວາມສາມາດຕັດໃຫ້ມັນຈຳພີ່ນ້ອງ ລໍໃຫ້ມັນຜຸພັງໄປຕາມການເວລານີ້ແຫຼະ. ຫຼາຍໂພດ ຫຼາຍເຕີບ ຫຼາຍຄັກ ຫຼາຍແນ່ນີ້ແຫຼະ ຕໍນະ. ໂອ້ ຍັງຫຼາຍ ຍັງຫຼາຍພີ່ນ້ອງ. ແມ່ ຫາກໍທັນໄດ້ຊື້ເຈາະນັ້ນນະ ຍັງຂຶ້ນໄປພຸ້ນ. ໂອ້ ໂທ້ໆໆ ຍັງເປັນເດືອນພຸ້ນແຫຼະ ກູຄິວນີ້ເຖົ້າຢູ່ນີ້ແຫຼະເນາະ. ແຖວທຳອິດ ແຖວເທິງພີ້. ດຽວຄູຄິວຊິລອງນັບເບິ່ງກ່ອນເດີພີ່ນ້ອງເດີ. ຊິຂໍເອົາມືຖືເປັນອັນຈົດເປັນອັນນັ້ນໄປ ບໍ່ໄດ້ເອົາສະໝຸດມາ ເອົາມືຖືໄລ່ໄປ. ເລີ່ມຕົ້ນທຳອິດເນາະ ຂຸມທີໜຶ່ງ ສອງ ສາມ ກັບອັນທີມງານເຂົາເຈົ້າຄົນໜຶ່ງເນາະ ມານັບລຽບຮ້ອຍລະ. ນັບສະເພາະຂຸມທີ່ເຂົາເຈົ້າຂຸດແລ້ວ ເຂົາເຈົ້າມາ 10 ມື້ພີ່ນ້ອງເອີຍເນາະ 10 ມື້ ສີ່ຄົນ ໄດ້ຂຸມຄືຈັ່ງຊີ້ຢູ່ 2,502 ຂຸມ 2,502 ຂຸມ. ແລ້ວກໍມື້ນີ້ເຂົາເຈົ້າບົກຄົນລະຄອງສອງຄອງ ຢູ່ລຸ່ມຫັ້ນໜ້ອຍດຽວ ກໍໜ້າຈະປະມານ 100 ປາຍ ຫຼື 200 ນີ້ແຫຼະ. ສະຫຼຸບຍັງບໍ່ທັນໄດ້ເນາະ ແຕ່ວ່າຄິດວ່າໜ້າຈະປະມານທັງໝົດ ດອຍໂຕນີ້ນະ ເຂົາໂຕນີ້ໜ້າຈະປະມານ 2,000 ບໍ່ຫຼຸດ 2,600 ປາຍດອກ ບາງທີກໍ 2,700 ປາຍນີ້ແຫຼະ. ດຽວຕອນທ້າຍແລ້ວຂ້ອຍສະຫຼຸບໃຫ້ຟັງອີກບາດໜຶ່ງເນາະ 2,000 ປາຍ ມັນ 2 ເຮັກເຕີປາຍເດ້ພີ່ນ້ອງ ເຂົາລູກນີ້ນະ 10 ກວ່າໄຮ່ເດ້. ຊັ້ນນະນ້ອງວ່າ. ເຊົ້າພີ່ນ້ອງເອີຍ. ຫຼັງໆມານີ້ຮູ້ສຶກວ່າຄຸມເຄື່ອງບໍ່ຢູ່ນີ້ ໄປມາແຂ້ວຫັກເບິ່ງໜຶ່ງແໜ. ຄຸມມັນກໍຍາກ ເມື່ອຍສຸດນີ້. ຈະໄດ້ປົດກ່ອນ ປົດຊອກຕົວໃໝ່ມາໃສ່ ເອົາຕົວຢູ່ອັນເຄື່ອງເກົ່າຫັ້ນເນາະ. ກິນເຂົ້າກ່ອນພີ່ນ້ອງເອີຍ ໝົດເຊົ້າໄດ້ຫ້າຄອງ ແຕ່ວ່າຄອງໜຶ່ງມັນມີຫຼາຍກວ່າ 50 ຄຸມຢູ່ ໜ້າຈະ 60 ກໍມີແຫຼະ. ຄອງໜຶ່ງ 80 ຄຸມ ໜ້າຈະໄດ້ເກືອບ 300 ແລ້ວຕອນເຊົ້າເນາະ ບໍ່ແມ່ນງ່າຍເນາະ. ເພາະວ່າມື້ນີ້ເຮົາບໍ່ມີການບົກ ເມື່ອຍໂພດ ມື້ນີ້ມີແຕ່ເຈາະຢ່າງດຽວ. ແທກດ້ວຍສາຍຕາເດ້ນີ້ ແທກດ້ວຍສາຍຕາ. ປ່ຽນພີ່ນ້ອງເອີຍ. ຖິ້ມແລ້ວ ບໍ່ເອົາແລ້ວ. ໄດ້ເວລາກິນເຂົ້າແລ້ວເດີພີ່ນ້ອງ ນີ້ໆ ທີມງານເຮົາກໍຍິ້ມແຍ້ມແຈ່ມໃສ ຊິໄດ້ກັບບ້ານແລ້ວ. ຈັກເຂົາສັ່ງ ເຂົາສັ່ງກໍ ເບິ່ງໜ້າເບິ່ງຕາກັນໂລດ ທີມງານນີ້ ຫົວໜ້ານີ້ ລົບປານະເນາະ ອັນນັ້ນຮອງ ອັນນັ້ນຮອງ ເມື່ອຍມາກໆ ເມື່ອຍຊິ ອັນນີ້ຫົວໜ້າທີມອີກ ແບ່ງເປັນສອງທີມດູ ສອງຄົນຕໍ່ຄອງ. ແນ່ ປ້າສຸກກໍແຕ່ງຄົບແຕ່ງກິນໄດ້ ແມ່ຄົວເນາະ. ໂອ້ ຕົ້ມມາມ່າ ແມ່ ເຮີ້ຍ ເຈົ້າອອກ ໂອ້ ໜ້າແຊບແທ້ ເຈົ້າ ຮະ ໂອ້ຍ ເຈົ້າ ໄປແປະນີ້ ເບິ່ງເຮັດອັນໝໍ້ໝີ່ເຂົາຂວ້ຳຫັ້ນ. ມາເດີພີ່ນ້ອງ ກິນເຂົ້ານຳກັນ. ເອີ ກິນໝີ່ນີ້ຕື່ມ ຕົ້ມໝີ່ເດ້ ກິນໝີ່ແຫ້ງເດ້ ແຊບ. ບໍ່ມີທູບບໍ່? ປາໂທ້ ເປັນຕາແຊບຂະໜາດ. ກິນເຂົ້າກັບແຕງໂມ. ເອົາ ອັນນັ້ນຍັງມີຢູ່ ແມ່ນໝອກເຫັດອະ? ບໍ່ແມ່ນ ເຂົາ ຄິດວ່າໝອກ ຄິດວ່າໝອກເຫັດແຕ່ມື້ກ່ອນເນາະ. ນີ້ແມ່ດາວເຂົາຢູ່ພີ້. ໂອ້ ຂອງມັນ ມັນແຄ່ປອມແລ້ວຂອງມັນ. ໂອ້ ແຖວ ໄຂ່ດຳນີ້. ເອີ ລະມີສອງຫໍ່. ອາສັນເລມໄຜຕົ້ມຫັ້ນ? ຂ້ອຍ. ເຈົ້າກໍເອົາມາສີ່ໜ່ວຍ ຂ້ອຍກໍເອົາມາສີ່ໜ່ວຍ. ປັນນັດກັນວ່າ. ເດ້ ເຈົ້າເປັນດິບກໍຄືກັນ. ເລກເດີ ມົນ ກິນນຳກັນນີ້. ເອົາຖ້ວຍມາເຈາະອີກ ບົງປານັ້ນ. ເຈາະ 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 ກິນໝົດກິນສຽງໂລດທີນີ້ເລີຍ. ແມ່ແຕ່ມັນມີແຮງ ອ່ອນເພຍປະຈຳ. ແມ່ນໃຜລາວເຈົ້າຕຳເກັບດິບນະ. ເຈົ້າ ເອົາມີດໄປ. ປ້າ ເບິ່ງເພິ່ນຜູ້ນີ້ນີ້ ກິນເຂົ້າກັບແຕງໂມ. ລູກນານເດ້ອະ ປາສຸກເດ້ນີ້. ນ້ຳມັນນະ ເອີຍ ຫຼາຍກວ່ານີ້ ເອົາຊະ. ບໍ່ ກິນ ກິນ ຕິດຫວາ ຕິດ ໂອ້ ຕິດມືເອົາ. ສຸດທ້າຍພີ່ນ້ອງເນາະ ມື້ນີ້ນີ້ຊວຍທີ່ສຸດ ແຂ້ວຫັກທັງສອງອັນ ເພາະວ່າເຮົາເຈາະບ່ອນມີໝາກຫີນເດ້. ອີກຢ່າງເຂົາເຈົ້າເຈາະແຕ່ໜ້ອຍດຽວເດ້ນີ້ ໂຕນີ້ແມ່ນເນາະ ມັນຈະມີຢູ່ປີກນີ້ເດ້ ອັນນີ້ເດ້ ຫັກທັງສອງອັນ ອັນໜຶ່ງຊອກບໍ່ເຫັນນີ້. ຈັ່ງໃດວະ ແສງ ອັນນີ້ເນາະ ໃຈຍັງຢູ່. ເອີ ມັນປີນມານີ້ນະ ເບິ່ງ ປີນໃຫ້ມັນເຫັນຄົມເບິ່ງ ປີນຈັ່ງຊີ້ເນາະ. ເອີ ມັນເປັນຈັ່ງຊີ້ພີ່ນ້ອງ. ນີ້ ນີ້ມັນຢູ່ກັບພຸ້ນ ມັນຫັກ ຕົວນີ້ ຕົວນີ້ ປີນກັບນີ້ ກັບນີ້ ເອີ ຕົວນີ້ນີ້ ດຽວເນາະ ເນາະພີ່ນ້ອງ. ຫັກອັນໜຶ່ງຊອກບໍ່ເຫັນ ເຫັນແຕ່ດຽວນີ້ ກໍເລີຍເຮັດວຽກຕໍ່ບໍ່ໄດ້. ແຕ່ວ່າຕອນມັນຫັກຫັ້ນ ຕອນມັນຫັກຕອນ 2 ໂມງເຄິ່ງ ແຕ່ວ່າເຮົາເອົາໃບໂຕອັນ ເຮົາເອົາໂຕ 20 ເຊັນຫັ້ນເມືອໃສ່ເນາະ ແລ້ວມັນກໍເຈາະໄດ້ແຫຼະ ແຕ່ມັນແບບ ມັນຝືດ ມັນໜັກ ເມື່ອຍເນາະ ເມື່ອຍ. ອີກຢ່າງກໍແລງເດ້ລະ ກໍເລີຍກັບເນາະ. ໂຕນີ້ແມ່ນໂຕເກົ່າ ມີສີ່ອັນພຸ້ນນະພີ່ນ້ອງເນາະ. ໂຕນີ້ໂຕເກົ່າ ໃຊ້ການບໍ່ໄດ້ລະ ອັນນີ້ມັນໝົດລະ ໝົດໂຄຕາລະ. ກັບກ່ອນພີ່ນ້ອງເນາະ ຕອນນີ້ກໍຄ່ອຍຄ່ຳລົງແລງ ແລ້ວກໍເຂົາເຈົ້າຢູ່ນີ້ກໍຮົບເຄື່ອງຮົບຂອງກັບເຮືອນເບິດແລ້ວເນາະ ເຄື່ອງຫົ່ມຄົວນອນຫຍັງກະພີ່ນ້ອງເອີຍ ເຫຼືອແຕ່ຄວາມຊົງຈຳ. ນີ້ເຂົາເຈົ້າກັບເບິດແລ້ວ ເນາະ ເຄື່ອງເອົາກັບເບິດ ຍັງແຕ່ເຄື່ອງເຮົາເນາະ ເຄື່ອງໃຊ້ຂອງສອຍກໍຊິໄດ້ກັບກ່ອນ. ພໍ່ແມ່ພີ່ນ້ອງເອີຍ ແລ້ວພົບກັນໃໝ່ເນາະ.